ງປະຊຸມຄົບຄະນະບໍລິຫານງານພັກຄັ້ງທີ 3 ສະໄໝທີ 7 ຂອງອົງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ເລຂາຄະນະບໍລິຫານງານພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະພັກກົມໃຫຍ່, ເລຂາໜ່ວຍພັກ, ຄະນະພັກຮາກຖານອ້ອມຂ້າງກົມໃຫຍ່ການເມືອງເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ ໄດ້ກ່າວເປີດກອງປະຊຸມຄັ້ງນີ້ວ່າ, ກອງປະຊຸມຄົບຄະນະບໍລິຫານງານພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຄັ້ງທີ 3 ສະໄໝທີ 7 ເປັນກອງປະຊຸມເປີດກວ້າງ ເພື່ອດຳເນີນການສະຫຼຸບຕີລາຄາຄືນ ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກກົມໃຫຍ່ການເມືອງ ສະໄໝທີ 7, ການນຳພາຊີ້ນຳວຽກງານຮອບດ້ານໄລຍະ 6 ເດືອນທ້າຍປີ 2025 ຂອງຄະນະບໍລິຫານງານພັກກົມໃຫຍ່ການເມືອງ ກໍຄືຄະນະພັກແຕ່ລະຂັ້ນ ເພື່ອພ້ອມກັນຄົ້ນຄວ້າ, ປຶກສາຫາລືເປັນເອກະພາບ ແລະ ຮັບຮອງເອົາບັນດາເນື້ອໃນສຳຄັນ, ວຽກງານຈຸດສຸມທີ່ຈະນຳພາຊີ້ນຳໃນປີ 2026. ພ້ອມນັ້ນ, ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການສະຫຼຸບຕີລາຄາການນຳພາຂອງຄະນະພັກກົມໃຫຍ່ໄລຍະ 6 ເດືອນທ້າຍປີ 2025 ແລະ ກຳນົດທິດທາງຈຸດສຸມວຽກງານ 2026. ລາຍງານສະພາບການຈັດຕັ້ງປະຕິບັດວຽກງານໃນແຕ່ລະຂົງເຂດວິຊາສະເພາະ ເພື່ອໃຫ້ບັນດາສະຫາຍຄະນະພັກ ໄດ້ພ້ອມກັນປະກອບຄຳເຫັນເພື່ອສ້າງຄວາມເປັນເອກະພາບ, ຍົກສູງສະຕິປັນຍາເຂົ້າໃນການສ້າງ, ປັບປຸງການນຳພາຊີ້ນຳຕໍ່ຂົງເຂດວຽກງານຕ່າງໆ ໃຫ້ມີປະສິດທິຜົນ ແລະ ກາຍເປັນສະຕິປັນຍາລວມໝູ່ຂອງຄະນະພັກໃນການນຳພາຊີ້ນຳໃນຂັ້ນຕໍ່ໄປ. ທັງສ້າງຄວາມເປັນເອກະພາບໃນການສືບຕໍ່ນຳພາແກ້ໄຂບັນຫາຫຍໍ້ທໍ້ຕ່າງໆໃນກຳລັງ, ກຳຈັດຂໍ້ຂາດຕົກບົກຜ່ອງ ແລະ ສ້າງການຫັນປ່ຽນທີ່ແຂງແຮງ ແລະ ເລິກເຊິ່ງ ໃຫ້ເຫັນຜົນເປັນຮູບປະທຳຕົວຈິງຫຼາຍຂຶ້ນກວ່າເກົ່າ. ຈາກນັ້ນ, ສະຫາຍ ພົນຈັດຕະວາ ໄຊຄອງ ເພັດສະວົງ ຄະນະພັກກະຊວງ, ຄະນະປະຈຳພັກກົມໃຫຍ່, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານບົດສະຫຼຸບການເຄື່ອນໄຫວນຳພາຊີ້ນຳຂອງຄະນະບໍລິຫານງານພັກກົມໃຫຍ່ການເມືອງໄລຍະຜ່ານມາ. ຄະນະບໍລິຫານງານພັກກົມໃຫຍ່ການເມືອງໄດ້ນຳພາຊີ້ນຳບັນດາຮາກຖານພັກ ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເປັນປົກກະຕິດ້ວຍຫຼາຍຮູບແບບ ແລະ ຫຼາຍວິທີການ ເພື່ອສ້າງຄວາມຮັບຮູ້ເຂົ້າໃຈຕໍ່ແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ກໍຄືທິດທາງແຜນການວຽກງານຂອງກະຊວງ ແລະ ກົມໃຫຍ່ວາງອອກໃນແຕ່ລະໄລຍະ. ດ້ວຍການຈັດຕັ້ງເຊື່ອມຊຶມປາຖະກະຖາເລົ່າຄືນມູນເຊື້ອວັດສຳຄັນຕ່າງໆຂອງພັກຂອງຊາດ ຈຳນວນເກົ້າຄັ້ງ, ມີ 14 ເອກະສານ, ຜູ້ເຂົ້າຮ່ວມ 1,517 ສະຫາຍ, ຍິງ 403 ສະຫາຍ ແລະ ອອກແຈ້ງການເຂົ້າຮ່ວມພິທີຕ່າງໆ ຈຳນວນ 290 ສະບັບ, ພ້ອມທັງສຳເລັດການເປີດບັ້ນດຳເນີນຊີວິດການເມືອງປະຈຳປີ 2025. ພ້ອມດຽວກັນນີ້ຍັງໄດ້ເປັນເຈົ້າການຊີ້ນຳວຽກງານຂະຫຍາຍພັກໃຫ້ຖືກຕ້ອງຕາມກົດລະບຽບຂອງພັກ, ຈັດຕັ້ງກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ອົງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບສຳເລັດ, ພ້ອມທັງສະຫຼຸບການຕີລາຄາໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ປັບປຸງການຈັດຕັ້ງພັກຢູ່ຮາກຖານພັກຫ້າໜ່ວຍ, ບົ່ງຕົວແຕ່ງຕັ້ງຄະນະພັກຂອງບັນດາຮາກຖານພັກອ້ອມຂ້າງ, ອະນຸມັດມະຫາຊົນກ້າວໜ້າຮຽນສະໜັບສະໜູນ, ຮຽນລະບຽບພັກ ແລະ ເຂົ້າເປັນສະມາຊິກພັກສຳຮອງ, ເລື່ອນເປັນສະມາຊິກພັກສົມບູນຕື່ມອີກ.